ເຕີບໄດ໋ໜໍ່ນີ້. ເດ້ ຂາດແລ້ວ. ວ້າວ ທັງໃຫຍ່ທັງຍາວເລີຍ. ໜຶ່ງ ຢູ່ໃນພຸ້ນເນາະ. ສະບາຍດີ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວສິດ ແລະ ສາວລະເທິງ. ເອົາ ມື້ນີ້ພວກເຮົາຊິພາພໍ່ແມ່ພີ່ນ້ອງໄປຫາຈອບເບິ່ງໜໍ່ໄມ້ໄຜ່. ກະດົນລະເຮົາບໍ່ໄດ້ມາເບິ່ງໜໍ່ໄມ້ໄຜ່, ມື້ນີ້ກໍເລີຍຕັດສິນໃຈພາກັນມາຫາໜໍ່ໄມ້ໄຜ່ເບິ່ງ ຈັກຊິເປັນຈັ່ງໃດ. ເຮົາກໍໄປລຸ້ນໄປເບິ່ງນຳກັນ. ຂໍອະໄພເນາະ ສຽງເປັນຫວັດ. ເອົາ ເຮົາໄປເບິ່ງເລີຍ ເພື່ອບໍ່ເປັນການເສຍເວລາ. ໄປ ໄປ. ນີ້ເຫັນແຕ່ຍໍ ຈັກໃຫຍ່ຈັກນ້ອຍ. ຂຸດດີໆ ຄືຊິຄັກຢູ່. ຂາວໆ. ນີ້ເຫັນແຕ່ຍອດນີ້ ຍອດແດງພີ່ນ້ອງ. ທາງເບື້ອງພຸ້ນກະທາງບ້ານເຂົາມາຫາ ຮ້ອງກັນວ່າວ່າກັນ. ໂອ້ ເຫັນແຕ່ຍອດຕອນນີ້ ກຳລັງຂຸດນະ. ເຫັນບໍ່? ເຫັນບໍ່? ອ່ອນໆຢູ່ເລີຍ ອ່ອນເລີຍ. ປາ ຂາວຄັກເລີຍ ອ່ອນໆເລີຍ. ມີແຕ່ໜໍ່ກະຕອກ. ເອີ ເຮັດບໍ່ໃສ່. ໜໍ່ບໍ່ໃຫຍ່. ສອງຍອດ ເປັນໜໍ່ກະຕອກ. ໜໍ່ບໍ່ໃຫຍ່ ເອົາໄປຫາເຮັດອັນນັ້ນ ໜໍ່ໄມ້ດອງ ຫຼືວ່າໄປເຮັດໜໍ່ໄມ້ສົ້ມ. ງູຂຽວພີ່ນ້ອງ ງູຂຽວຫາງໄມ້ ຂົດຢູ່ກໍໄຜ່. ໄປ. ເນາະ ເງົາມັນ. ເລີ່ມຈາກໝົດແລ້ວໜໍ່ໄມ້ທາງນີ້ກະ ເລີ່ມບໍ່ຢາກມີແລ້ວ. ຊາວບ້ານເພິ່ນກໍອອກມາຫາຫຼາຍລະ. ຊາວບ້ານເພິ່ນກໍຫາຂາຍເກືອບຊິຄູ່ມື້ແລ້ວ ພວກເພິ່ນຫານີ້. ໜໍ່ໄມ້ກໍເລີ່ມຊິໝົດຍາມແລ້ວພີ່ນ້ອງເອີຍ. ໄດ້ສອງຍອດນ້ອຍໆ. ຈັບເລີຍບໍ່? ແມ່ນບໍ່? ມັນບໍ່ແມ່ນແລ້ວ. ຫາເບິ່ງທາງໃໝ່. ເອີ ທາງພີ້ວະ. ແມ່ນແລ້ວ. ແມ່ນແລ້ວ ໜໍ່ໄມ້ປິ່ນມາທາງນີ້. ໜໍ່ບັກໃຫຍ່ ໜໍ່ໃຫຍ່ຢູ່ເດ້ ໜໍ່ໃຫຍ່ຢູ່. ໜໍ່ທີສອງ ຍັງອີກໜໍ່ເດ້ ຍັງອີກໜໍ່ນີ້ນະ. ໃຫຍ່ເຕີບໄດ໋ໜໍ່ນີ້. ປ່ຽນເບື້ອງອີກແລ້ວພີ່ນ້ອງ ປ່ຽນເບື້ອງກັນຢູ່ອີກແລ້ວ. ໜໍ່ໄມ້ໄປທາງໃດ ເຮົາກໍປ່ຽນໄປທາງນັ້ນ. ຍັງ ຍັງ ໜໍ່ຄືຊິຕຸ້ຍໄປທາງພຸ້ນ. ເອີ ຍັງ ມັນເປັນແບບໃດ? ດຶງໜ້ອຍໜຶ່ງເນາະ ທາງພຸ້ນແມ່ນລະ. ເດ້ ຂາດແລ້ວ. ວ້າວ ໜໍ່ຕຸ້ຍໆເລີຍພີ່ນ້ອງ ຂາວອີກ ທັງໃຫຍ່ທັງງາມໜໍ່ນີ້. ໃຫຍ່ທັງຍາວເລີຍ. ນີ້ອີກໜໍ່ໜຶ່ງ. ຢູ່ໃນພຸ້ນເນາະ. ສາມໜໍ່ ສີ່ໜໍ່. ໂຍກ ແຊບ ດີທີ່ດຶງກັບຄືນໄດ້. ນີ້ໄດ້ມາແລ້ວສາມໜໍ່ ຍັງໜໍ່ໜຶ່ງຢູ່ໃນພຸ້ນ. ໄດ້ປະ? ໄດ້ອັນນີ້. ໄດ້ຢູ່. ໜໍ່ບັກໃຫຍ່ເລີຍຢູ່ໃນ ຂາດແລ້ວຕິ? ເກີນຂາດນະ ຂາດແລ້ວ ເດ້ ຂາດແລ້ວ. ເຂົ້າໄປໃນແລ້ວ ຈົນໄດ້ມຸດເຂົ້າໄປເອົາ. ມາແລ້ວ ເມື່ອຍໜຶ່ງ ໄດ້ສີ່ຍອດ ມີແຕ່ໜໍ່ໃຫຍ່ໆງາມໆ. ຢູ່ບ່ອນຍາກ ຢູ່ແຄມຕະພັງເລີຍບັດນີ້ ຕະພັງຫ້ວຍ ຕະພັງຮ່ອງນ້ຳ. ເອົາໄດ້ບໍ່? ໂອເຄ. ຟັງສຽງສັບເອົາ. ນີ້ ບັກໃຫຍ່ເລີຍ ບັກໃຫຍ່ເລີຍ. ຍັງອີກໜໍ່ໜຶ່ງ. ໄດ້ສອງໜໍ່ ສອງໜໍ່ງາມໆ ຢູ່ຕະພັງຫ້ວຍ ຕະພັງຮ່ອງນ້ຳ. ວ້າວ ກົດລົງໄປບັດໃຫຍ່. ວ້າວ ໃຫຍ່ມາກ ໃຫຍ່ອີ່ຫຼີພີ່ນ້ອງ. ໄດ້ຢູ່ ຢ່າສັບຂາດ ຖ້າສັບຂາດມັນຕົກນ້ຳເລີຍ. ເກືອບຕົກຄອງ. ໄດ້ສອງຍອດ. ເຂົາຈົ່ງມາໃຫ້ເຮົາ. ໜໍ່ໃດລອດສາຍຕາເຂົາກໍເປັນຂອງເຮົາ. ແລ້ວກໍຕັດ. ໜໍ່ນີ້ງາມສຸດເຊື້ອ. ງາມ ງາມ ງາມ. ຖົມ. ໜໍ່ແດງໆ ເລີຍພີ່ນ້ອງ. ເອົາມີແຕ່ໜໍ່ໃຫຍ່ ໜໍ່ຂາວ ແຕ່ບໍ່ໃຫຍ່. ມັນກໍໃຫຍ່ຢູ່. ພໍດີ ພໍດີເອົາໄປກິນ. ນີ້ເດ້ ນີ້ໆໆ ໜໍ່ ເຫັນແລ້ວບໍ່? ໃຫຍ່ເລີຍ. ເຫັນແລ້ວບໍ່? ເຫັນຢູ່ ເຫັນຢູ່. ນີ້ ໜໍ່ໜຶ່ງ ໜໍ່ໃຫຍ່. ນະ ໂຊຜົນງານໃຫ້ເບິ່ງ. ໄດ້ບໍ່ຫຼາຍມື້ນີ້ນະ ໄດ້ເຄິ່ງກະເປົາໜຶ່ງ. ໄດ້ບໍ່ຫຼາຍ. ຊາວບ້ານເພິ່ນຫາໄປຂາຍຄູ່ມື້ພີ່ນ້ອງເອີຍ. ມາຊຸດນີ້ກໍເຈີເຂົາເຈົ້າສາມຄົນລະ ຫານະ. ເຂົາເຈົ້າຫາໄປຂາຍ ເຂົາເຈົ້ານະ ໄປຂາຍກິໂລເນາະ. ເຂົາໄປຂາຍເປັນກິໂລ. ຂາຍໃຫ້ທາງຫວຽດນາມພຸ້ນລະ. ບ່າວສິດກັບສາວເທິງຈະຫາເຮັດໜໍ່ໄມ້ດອງ. ໜໍ່ໄມ້ນ້ອຍຍັງຖືກໜໍ່ໄມ້ແມງເຈາະນອນເຈາະຢູ່ນີ້ກະ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍ, ບ່າວສິດກັບສາວເທິງກະຊິຂໍຈົບລົງພຽງເທົ່ານີ້ກ່ອນ. ໜໍ່ໄມ້ເຮົາກະມີເທົ່ານີ້ແຫຼະພີ່ນ້ອງ, ບໍ່ຫຼາຍ, ເອົາໄປເຮັດດອງ, ຂາຍກະບໍ່ແພ້ເຂົາ, ມັນກິໂລມັນຕ່ຳໂພດ. ແຕ່ຊາວບ້ານເຂົາກະຍັງຫາຢູ່, ເຂົາເຈົ້າຫາໄດ້ຫຼາຍເດ້, ບໍ່ແມ່ນຈຸດດຽວ, ເຂົາຫາຫຼາຍບ່ອນ, ໄດ້ເປັນສີ່ຫ້າກະເປົາ, ເປັນກະສອບໃຫຍ່, ສອບສອງສອບ ແລ້ວກະໄປຂາຍ. ເອົາ ນີ້ກະເວົ້າຫຼາຍແລ້ວເນາະ, ມື້ນີ້ບ່າວສິດກັບສາວເທິງຂໍລາໄປກ່ອນ. ສະບາຍດີ. ສະບາຍດີ. ພົບກັນໃໝ່ໃນຄລິບຕໍ່ໄປ.